ຮັກເບິ່ງເນາະ ເບິ່ງຊ່ອງໄທຫາເບິ່ງບໍ່? ເບິ່ງຊ່ອງໄທ. ຊ່ອງໄທກໍເບິ່ງ. ໂຕນີ້ຈະເປັນສິນຄ້າໄທພີ່ນ້ອງເນາະ ເປັນຂະໜົມໄທນະ ໂຕນີ້. ອັນນີ້ຄືຊີ້ນໝູປ່າ. ຊີ້ນໝູປ່າ. ຊານຫຍັງເຂົາຮ້ອງນີ້? ກະເຈາະ. ກະເຈາະ. ໂອ້ ສະບາຍດີ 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 ບ້ານຊວນ ບ້ານຊວນ ແມ່ນບໍ່? ຂ້ອຍເວົ້າຖືກບໍ່? ຖືກ. ເພິ່ນຢູ່ບ້ານປີໂກະນີ້ ເພິ່ນມາແບກເອົາ. ອັນນີ້ມາເອົາຢູ່ໃກ້ໆນີ້ເນາະ. ຊ່ວງນີ້ຈັກໜ້ອຍຮອດລະດູໜາວມັນບໍ່ມີໄມ້ແມ່ນບໍ່? ເອົາ ຢາຍຂະໜອກຂະໜົມກ່ອນ. ຈາກແກ້ວ ເອົາ ຈາກແກ້ວ ຈາກແກ້ວເອີຍ. ໂດຍ ໂດຍ ໂດຍ. ນີ້ແຫຼະເດ້ ເປັນໜ້າທີ່ຂອງຜູ້ຍິງເນາະ ຢູ່ນີ້ເນາະ. ເອົາ ທາງນີ້ ເອົາ ຈາກແກ້ວພໍໄດ້ອັນນັ້ນ. ຂອບໃຈ. ໂດຍ ໂດຍ ສອງສາມກ້ອນພີ່ນ້ອງເອີຍ ຂະໜົມບໍ່ຫຼາຍ ຢາຍມາຫຼາຍໝ່ອງແຫຼະ. ເອົາ ຈາກແກ້ວເອີຍ. ຂອບໃຈ. ເອົາ ຢູ່ນີ້ ເອົາເຈົ້າ. ຂອບໃຈ. ໂດຍ ໂດຍ ເອົາ ຈັບເອົາ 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 ມັນຊິເຫ່ຍ. ເອົາ ນີ້ຄືໜ້າທີ່ຂອງຜູ້ຍິງໃນຊົນເຜົ່າເຮົາເນາະ. ຊ່ວງລະດູນີ້ກໍພາກັນມາເກັບໄມ້ໄວ້ ເພາະວ່າຈັກໜ້ອຍຊ່ວງໜາວລະໄມ້ມັນບໍ່ມີ. ຫຼາຍຄົນກໍໃຊ້ໄມ້ຈັ່ງຊີ້ ໄວ້ຫຸງຕົ້ມ ໄວ້ແຕ່ງຢູ່ຄົວກິນຕ່າງໆ. ກະຊາວບ້ານເຂົາເຈົ້າເປັນຜູ້ຍິງ ຜູ້ຊາຍມາເຮັດບໍ່ໄດ້ບໍ່ແບບນີ້? ໄດ້. ຜູ້ຊາຍຂີ້ຄ້ານເນາະ. ຜູ້ຊາຍຊົນເຜົ່າຄືຂີ້ຄ້ານແຫຼະ ຄືບໍ່ມາແບກຊ່ອຍເມຍເນາະ. ມີແຕ່ແອະແຫຼະ ແອະແຫຼະເນາະ ມີແຕ່ເມື່ອຍ ແມ່ນບໍ່? ໂອ້ ພຸ້ນພີ່ນ້ອງ ມາແຕ່ປີໂກະ. ໂອ້ ມາແຕ່ປີໂກະ ມາປີໂກະທຸກຄົນ. ອັດແໜ້ນໆເລີຍເນາະ ຟືນນີ້. ໄກໄດ້ບ້ານປີໂກະຢູ່ພຸ້ນພີ່ນ້ອງ. ອັນນີ້ ທາງນີ້ເຂົາຮ້ອງວ່າກະພາງບໍ່? ໂຕເຈົ້າແບກນີ້ ອັນນີ້ ອາຈ້ອຍບໍ່? ອາຈ້ອຍບໍ່? ຊ້າງ. ໂອ້ ທາງນີ້ບໍ່ຮ້ອງອາຈ້ອຍເນາະ ຊ້າງເນາະ. ຄືບໍ່ເຮັດອັນ ເອົາອັນໃຫຍ່ໆຊະ ຄືເອົານ້ອຍມາແທ້. ອັນນ້ອຍໆໜຶ່ງພີ່ນ້ອງ ແຕ່ວ່າເພິ່ນອັດໄມ້ເຂົານີ້ແໜ້ນເຕັມທີ່ເລີຍເນາະ. ໂອ້ ຊິເມືອແລ້ວເດ້ເນາະ. ຕອນແລງລະໄປຫາກິນບໍ່ບັດນີ້? ຫາກິນ. ໂອ້ ຖົ່ວນີ້ບໍ່ຊອຍເລີຍເນາະ ຖົ່ວເນາະ. ແລ້ວລະກໍໄປຫາກິນຕໍ່ອີກໄດ໋. ປັນຊວນ ສະບາຍດີ ສະບາຍດີ. ມາແຕ່ຊິເລີຍແມ່ ອາເປະບໍ່? ໂອ້ ມາແຕ່ເອົາໝາກກ້ວຍ. ເປະ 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 ເປະກໍຄືໝາກກ້ວຍ. ໂອ້ ງາມເນາະ ໄຮ່ເຈົ້າເນາະ. ງາມ. ໂອ້ ຜູ້ ພີ່ນ້ອງ ເບິ່ງພູຜາປ່າໄມ້ທັງ ໄກບໍ່ ເຢິງບໍ່? ເຢິງ ເຢິງ. ໂອ້ ແມ່ນລູກອາເຈົ້າບໍ່ນີ້? ນາເຈົ້າ ອາເຈົ້າ. ລູກຫຼານຫຼາຍຂະໜາດເລີຍ. ລູກຫຼານ. ໄປເປາະເປາະແມ່ເອີຍ ເປາະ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 . ໄປຫາກິນແລ້ວທາງນີ້ ປັນຊວນ ອານວກເນາະ. ອັນນີ້ຄືອານວກແມ່ນບໍ່? ອານຸ ອານຸ ໄປຫາກິນເນາະ. ໄປຫາສອນແລ້ວທາງນີ້ພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານໂຈະເກົ່າພີ່ນ້ອງເອີຍເນາະ. ບ້ານໂຈະເກົ່ານີ້ເປັນໝູ່ບ້ານທີ່ວ່າຢູ່ລຽບຕາມແມ່ນ້ຳເຊລະມັງ. ນີ້ຄືແມ່ນ້ຳເຊລະມັງພີ່ນ້ອງ ເປັນແມ່ນ້ຳສາຍຫຼັກຂອງຄົນໃນເມືອງສະໝວຍ ຂອງຄົນໃນເຂດບ້ານຕ່າງໆເນາະ. ຊ່ວງນີ້ແມ່ນ້ຳເຊລະມັງກໍຖືວ່ານ້ຳຫຼາຍເຕີບພີ່ນ້ອງ ເປັນຫວ່າງຫາຢູ່ຫາກິນຂອງຊາວບ້ານເຂົາເນາະ. ພຸ້ນ ແມ່ນໝົດເລີຍ ແມ່ນ້ຳເຊລະມັງພີ່ນ້ອງ. ຂ້າງໜ້ານີ້ກໍຄືວິຖີຊີວິດໄທບ້ານເຂົາເຈົ້າ ທີ່ວ່າເຂົາເຈົ້າກຳລັງລ້າງຖ້ວຍລ້າງບ່ວງເນາະ. ຫວ່າງນີ້ນີ້ເປັນຫວ່າງລ້າງຖ້ວຍລ້າງບ່ວງ ຫວ່າງນ້ຳຢູ່ນ້ຳກິນເຂົາຕ່າງໆ ກໍຢູ່ຫວ່າງນີ້ພີ່ນ້ອງເອີຍເນາະ. ລ້າງໝໍ້. ໂອ້ ອັນນີ້ໄດ້ ຕະມາອີຫຍາ ຕະມາອີ ເອີຍ ຕະມາກໍ ເອີຍ ຕະດຸງບະ ຕະດຸງ ແມ່ເພິ່ນຢູ່ເຮືອນ. ໂອ້ ລູກລະມາລ້າງໝໍ້ຢູ່ພີ້ ລ້າງໝໍ້ລ້າງຈານ ລ້າງໝໍ້ລ້າງຈານ. ອາຍຸຈັກປີລະເຈົ້ານະ? ອີຫຼ້າ ອາຍຸຈັກປີແລ້ວ? 9 ປີ. ໂອ້ ນີ້ນ້ອງ ອັນນີ້ນ້ອງສາວບໍ່? ແອມເນາະ ແອມບໍ່? ແອມ ແອມ ນ້ອງສາວເພິ່ນ ນ້ອງສາວ ແອມເປັນນ້ອງສາວ. ອາຍຸຈັກປີແລ້ວນ້ອງສາວນະ? ແອມ ເຊກະມໍຢູ່ ເຊກະມໍ ແມ່ຫ້ອຍ ບໍ່ຮູ້ ບໍ່ຈື່ເນາະ. ແມ່ນໆ ເອີ ເຂົ້າໂຮງຮຽນເດ້ນີ້ເດັກນ້ອຍ. ເຂົ້າໂຮງຮຽນບໍ່? ເອີ ຮຽນຫ້ອງໃດແລ້ວ? ເກຍ ຮະ? ເກຍ ປ.4 ປ.4 ບໍ່? ປ.ກຽມ ປ.ກຽມ ງົງຕຶບ. ປ.ໃດ? ຮຽນຫ້ອງໃດແລ້ວ? ເຈົ້ານະ ຮຽນຫ້ອງໃດ? ຫ້ອງ ປ.3 ເອີ ຫ້ອງ ປ.3 ບໍ່ໜວດເກືອບເດົາຖືກ. ພີ່ນ້ອງ ເລາະເບິ່ງບັນຍາກາດໝູ່ບ້ານເພິ່ນກ່ອນ ພີ່ນ້ອງເອີຍ. ຕອນນີ້ກໍປະມານບ່າຍໆ ອາດຈະບໍ່ມີກິດຈະກຳຫຍັງຫຼາຍ ແຕ່ວ່າບ່າວໂນດກໍມາຖ່າຍວິຖີຊີວິດ ຫຼືວ່າມາຖ່າຍບັນຍາກາດໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເຮືອນຊານເພິ່ນໃນເຂດນີ້ກໍຈະເປັນເຮືອນຊານທີ່ວ່າຫຼັງບໍ່ໃຫຍ່ ສ່ວນຫຼາຍຈະເປັນເຮືອນໄມ້ເດ້ພີ່ນ້ອງ ເພາະວ່າເວລາເຂົາຈະເຮັດເຮືອນດິນນີ້ມັນຢາກຫຍຸ້ງຍາກເນາະ ຫຍຸ້ງຍາກນະ ເພາະວ່າການເຮັດເຮືອນດິນມັນຕ້ອງໄດ້ຊື້ດິນບລັອກດິນຈີ່ເຂົ້າມາພີ່ນ້ອງເອີຍ ຍາກຫຼາຍເນາະ. ບ້ານຊວນ ສະບາຍດີ ສະບາຍດີ ສະບາຍດີ. ໂອ້ ສະບາຍດີອ້າຍ. ເອີ ອັນນີ້ຄືບ້ານຫຍັງ? ບ້ານໂຈະເກົ່າ ບ້ານໂຈະເກົ່າ. ໂອ້ ຂໍຖາມອີກແດ່ ອັນໝູ່ບ້ານນີ້ມີຈັກຫຼັງຄາເຮືອນ? 40 40 ຄົນເດ້ ຜູ້ຄົນໃນບ້ານມີຈັກຄົນ? ບໍ່ຮູ້ຈັກ ບໍ່ຈື່ເນາະ. ໄດ້ບໍ່ 100 ໜຶ່ງ? ປະມານ 100 ປາຍເນາະ 100 ປາຍ. ເອີ ປະມານ 100 ປາຍ. ເຮືອນຊານຢູ່ເຂດນີ້ເປັນເຮືອນຊົງດັ້ງເດີມເນາະ. ຢູ່ນີ້ເປັນຊົນເຜົ່າຫຍັງອ້າຍ? ເຜົ່າປາໂກະບໍ່? ແມ່ນ. ໂອ້ ຊົນເຜົ່າປາໂກະ. ບ້ານໂຈະເກົ່ານີ້ຂຶ້ນກັບເມືອງຕາໂອ້ຍ. ແມ່ນ. ໂອ້ ເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເນາະ. ເປັນບ້ານທີ່ບໍ່ໃຫຍ່ ປະມານ 40 ຫຼັງຄາເຮືອນ. ຢູ່ກັນແຕ່ດົນແລ້ວບໍ່ບ້ານນີ້? ດົນແລ້ວ. ປະມານຈັກປີແລ້ວ? ໄດ້ບໍ່ປະມານ 70 ປີແລ້ວ ໝູ່ບ້ານນີ້? ກວ່າແລ້ວ. ກວ່າ 100 ກວ່າປີແລ້ວເນາະ. 100 ກວ່າປີ. ເອີ ເດັກນ້ອຍນີ້ຢູ່ໃນບ້ານມີໂຮງຮຽນເນາະ? ມີໂຮງຮຽນຢູ່ບ້ານໂຈໄຮ. ໂອ້ ຢູ່ບ້ານໂຈໄຮ. ໂອ້ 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 ໄປຮຽນຢູ່ພຸ້ນ. ຮຽນໂຮງຮຽນມັດທະຍົມ ປະຖົມຢູ່ນັ້ນເລີຍ. ແມ່ນ. ໂອ້ ຄືໃກ້ໆເນາະ. ເອີ ເອົາ ເພິ່ນຢາກເປັນໄກນຳພາເຮົາກະໄດ້ ບໍ່ເປັນຫຍັງ ເພິ່ນຊິພາເຮົາເລາະບ້ານເພິ່ນເນາະ. ເບິ່ງເອົາເລີຍ ເຮືອນຊານຂ້ອຍແຫຼະນີ້. ເອີ ເຮືອນເຈົ້າຫຼັງນີ້ແມ່ນບໍ່? ເອີ ນີ້ແຫຼະ. ໂອ້ ພາກະແຕະເລີຍ. 11 ຄົນເດ້. ຢູ່ຈັກຄົນ? 11. ຫຼັງນີ້ 11 ຄົນ. ເອີ. ອໍ ພີ່ນ້ອງ ຫຼັງນີ້ຢູ່ 11 ຄົນໄດ໋ ຫຼັງດຽວນີ້ໄດ້ 11 ຄົນ ແຕ່ວ່າເຮືອນໃຫຍ່ນີ້ບໍ່ກ່ຽວເນາະ. ເຮືອນຫຼັງນີ້ 11 ຄົນ. ມີລູກຈັກຄົນລະເຈົ້າ? ຫົກ. ມີລູກຫົກຄົນ. ໂອ້ ເອົາ ຍ່າງເລາະໄປ ຢູ່ໃສອີກ? ສຸດເທົ່ານີ້ຕິ? ສຸດ. ໂອ້ ສຸດລະຍ່າງຂຶ້ນພຸ້ນເນາະ. ອັນນີ້ເຮືອນໃຜຊະ? ນີ້ ນີ້ເຮືອນ ເຮືອນນີ້ເຮືອນລຸງຂ້ອຍ. ເຮືອນລຸງ. ໂອ້ ທາງນີ້ຍັງຕຳເຂົ້າຢູ່ເນາະ. ຕຳ. ໂອ້ ຍັງຕຳເຂົ້າຢູ່ເດ້ພີ່ນ້ອງ ບໍ່ໄດ້ໃສ່ໂຮງສີເດ້. ຄົກທາງນີ້ຢາກຄືທາງອັນ ທາງດຽວກັນກັບເມືອງຕາໂອ້ຍ ຄືກັນເລີຍ. ຄົກອັນດຽວ ຄົກອັນດຽວ ຄົກຍາວໆແບບຊີ້. ຄືກັນ. ສາກກໍຄືກັນ. ນີ້ສາກ ສາກ ສາກນີ້ກໍຄືກັນພີ່ນ້ອງ ຍາວໆເລີຍເນາະ. ເອີ ເອົາໆ ໂປະເປາະອ້າຍເອີຍ. ຕອນເຊົ້າແຫຼະ ເຂົາຈະຕຳເຂົ້າໄດ້ທາງ ຄືເຫັນແຫຼະ ເຮືອນຊານທາງເຂດນີ້ເປັນເຮືອນທີ່ວ່າ ເອີ ຫຼັງບໍ່ຄ່ອຍໃຫຍ່ ຫຼັງນ້ອຍໆເນາະ. ໂອ້ ຢູ່ໃກ້ເຊລະມັງເນາະ. ນີ້ເພິ່ນເອົາຫີນຂຶ້ນມາເດ້. ອັນຫີນຂຶ້ນມານີ້ຄືຫີນຈາກເຊລະມັງພີ່ນ້ອງ ເອົາມາຮອງ ເອົາມາຮອງຕີນເສົາຕ່າງໆ ເປັນຫີນເຊລະມັງໝົດນີ້ ເຫັນບໍ່? ທາງນີ້ຄືຮອງຕີນເສົາ ຄືບໍ່ຝັງດິນເປັນຫຍັງ? ກັນປວກບໍ່? ແມ່ນ. ໂອ້ ກັນປວກເນາະ ກັບເວລາຍ້າຍເຮືອນ ຍ້າຍເຮືອນຍ້າຍຊານ ຍ້າຍສະບາຍແມ່ນບໍ່? ກໍຍ້າຍແຫຼະ ຍ້າຍແຕ່ເຮືອນອ້າຍລາວ ເພິ່ນຍ້າຍຢູ່ນີ້. ໂອ້ ບໍ່ ເວລາເຮົາຍົກເຮືອນຍົກຊານມັນສະບາຍເນາະ ເຮົາໃສ່ອັນນີ້ເນາະ. ສະບາຍ. ເຮົາບໍ່ໄດ້ມ້າງເຮືອນເນາະ. ເຮົາບໍ່ໄດ້ມ້າງເຮືອນ ໃສ່ຫີນນີ້ແຫຼະ. ຍົກເອົາເລີຍ ຄົນໃນບ້ານຊ່ອຍກັນ ແມ່ນ 300-400 ຄົນ 100 ກວ່າຄົນຍົກຊ່ອຍກັນກໍໄດ້ແຫຼະພີ່ນ້ອງ. ເອົາ ບ້ານໂຈະເກົ່າອັນນີ້ ເດັກນ້ອຍບໍ່ໄດ້ໄປໂຮງຮ່ຳໂຮງຮຽນໄດ໋ ເຂົາພັກແລ້ວ. ໂອ້ ເອົາ ອ້າຍເພິ່ນອາສາເປັນໄກນຳທ່ຽວໝູ່ບ້ານເນາະ ເປັນໝູ່ບ້ານດັ້ງເດີມຂອງຄົນລາວເຮົາ ເພິ່ນຢູ່ກັນກໍປະມານ 100 ກວ່າປີແລ້ວແຫຼະ ຢູ່ໃນໝູ່ບ້ານນີ້ ເປັນໝູ່ບ້ານທີ່ວ່າບໍ່ໃຫຍ່ ອາຈໍ ອາຈໍ ບັນຊວນ ເບັນຊວນ ເບັນຊວນ ເຈົ້າບໍ່ ອັນນັ້ນລູກເນາະ ເອົາລູກ ລູກນ້ອຍ. ຊ່ວງນີ້ກໍຊ່ວງຕົມຊ່ວງຝົນແດ່ພີ່ນ້ອງເອີຍເນາະ ຢາກເປື້ອນໃນໝູ່ບ້ານ. ໝາກກະບົກໃຫ້ລູກສາວກິນ. ແມ່ນ. ນີ້ທຸບເອົາເລີຍໝາກກະບົກນີ້ ໝາກກະບົກນີ້ຮ້ອງແນວໃດທາງນີ້ ພາສາທາງນີ້? ນາກາຍ. ນາກາຍ. ຄືກັນທາງອັນເມືອງນອງເລີຍ ຄຳສັບອັນດຽວກັນເລີຍ ນາກາຍ. ແມ່ນ. ເປັນເຄື່ອງກິນຫຼິ້ນຂອງເດັກນ້ອຍໃນຊົນເຜົ່າເຮົາ ຊົນນະບົດເຮົາ ບໍ່ມີຂະໜອກຂະໜົມກໍກິນອັນນີ້ແຫຼະ. ແມ່ນ. ເນາະ ຊ້ຳບໍ່ໜຳນີ້ເປັນສິນຄ້າໃນທາງຊາຍແດນລາວຫວຽດນາມນີ້ ສາມາດເອົາໄປຂາຍໃຫ້ຫວຽດໄດ້ ໂລລະ 12,000 ກີບພີ່ນ້ອງເນາະ 12,000 ກີບ. ໃນຊ່ວງລະດູນີ້ແຫຼະ ປາຍຝົນຕົ້ນໜາວເທົ່ານັ້ນທີ່ວ່າມີ ເພາະວ່າຕົ້ນຝົນກໍມັນຍັງຂຽວຢູ່ຕອນນະ. ຄືເຫັນພີ່ນ້ອງເອີຍເນາະ ສະພາບໝູ່ບ້ານເພິ່ນ ກໍຖືວ່າເຮົາເຂົ້າມາເລິກເຕີບເດ້ ໝູ່ບ້ານນີ້ເຂົ້າມາເລິກເຕີບ. ຢູ່ກາງບ້ານນີ້ເດ້ເນາະ ເພິ່ນເຮັດງານແມ່ນບໍ່? ຢູ່ນີ້ແມ່ນບໍ່? ເພິ່ນກິນຫຍ້າກິນຫຍັງນີ້ເນາະ. ຢູ່ຫວ່າງເດັກນ້ອຍເຂົາເຕະບານເຕະຕໍ້ພີ່ນ້ອງ. ແມ່ນ. ໂອ້ ຝົນຕົກແລ້ວ ກິດຈະກຳບໍ່ຄ່ອຍມີຫຍັງຫຼາຍ ເຂົາໄປໄຮ່ໝົດແລ້ວ ເຂົາໄປຫາກິນໝົດແລ້ວເນາະ. ບາງຄົນກໍຢູ່ເຮືອນກໍບໍ່ໄດ້ເຮັດພິສັງພີ່ນ້ອງ. ຊ່ວງ ເບັນຊວນ ເບັນຊວນ ສະບາຍດີ ສະບາຍດີ. ໂອ້ ກຳລັງສານຢູ່. ສານຫຍັງເຂົາຮ້ອງນີ້? ກະເຈາະ. ກະເຈາະ. ຮູດເຂົ້ານະຮະ ມັດໃສ່ແອວເລີຍເນາະ. ມັດໃສ່ແອວພາຍເລີຍ. ເອີ້ນວ່າກະເຈາະ ພາສາລາວ ພາສາລາວ. ອາຈຸຍ ພາສາປະໂກະ ອາຈຸຍ. ໂອ້ ພາສາປະໂກະລະອາຈຸຍ. ແມ່ນ. ເອົາ ໃກ້ຊິແລ້ວແລ້ວເດ້ນີ້ເນາະ ໃສ່ຂອບແລ້ວກໍແລ້ວແມ່ນບໍ່? ບໍ່ມີຫວາຍແລ້ວເນາະ ດຽວນີ້ເນາະ. ບໍ່ມີ. ເອົາເຊືອກເອົາ ເອົາເຊືອກຢາງພີ່ນ້ອງເອີຍ ນີ້ເດ້ ເຊືອກຢາງແບບຊີ້ເລີຍ. ເປັນເຊືອກຢາງຈັ່ງຊີ້ ທີ່ວ່າເພິ່ນເອົາມາເຮັດນີ້ ບໍ່ມີຫວາຍແລ້ວ. ໄມ້ນີ້ໄມ້ເຮ້ຍໄມ້ພາງເນາະ ເຮັດເນາະ. ແບບສະບາຍໆເລີຍທາງນີ້. ເປັນຜູ້ຊາຍທີ່ວ່າສານ ຜູ້ຍິງກໍສານເປັນບໍ່ທາງນີ້? ເປັນຄືກັນ ບາງຄົນເປັນ. ໂອ້ ບາງຄົນເປັນ ບາງຄົນບໍ່ເປັນ. ກໍຍາກ ກໍຖືວ່າຍາກເຕີບແມ່ນບໍ່? ຍາກ. ເຈົ້າສານຈັກມື້ແລ້ວນີ້? ສອງມື້ ສອງມື້ແລ້ວ. ສອງມື້ນີ້ໄດ້ອັນໜຶ່ງ ຖືວ່າດີແລ້ວເນາະ. ເພິ່ນບໍ່ໄດ້ສານຂາຍພີ່ນ້ອງ ອັນນີ້ຄືເພິ່ນສານເອົາໄວ້ໃຊ້ເອງ ເອົາໄວ້ໃນໃຊ້ໃນເຮືອນໃນຊານເພິ່ນ. ກໍຄືເຂົາຮ້ອງວ່າ ອາຫຍັງກໍ ພາສາຊົນເຜົ່າ ອາຈຸຍ ອາຈຸຍ. ອາຈຸຍ ອາຈຸຍ ຊາວບ້ານເຮົາຮ້ອງວ່າກະເຈາະເນາະ. ເຈາະ. ຕົວນີ້ກໍເອົາໄວ້ຮູດເຂົ້າ ຊ່ວງນີ້ຊ່ວງຮອດລະດູຮູດເຂົ້າແລ້ວ ແຕ່ວ່າມື້ນີ້ຝົນຕົກຊື່ໆ ເພິ່ນບໍ່ໄດ້ອອກໄປ. ອ້າວໆ ເປັນລາຍລວດລາຍແບບຊົນເຜົ່າເຮົາເລີຍ. ຢູ່ທາງເຂດຊົນເຜົ່າເຮົາຈະເຫັນຫັດຖະກຳແບບນີ້ຫຼາຍ. ທາງບ້ານເຮົານີ້ບໍ່ມີເດ້ ຕ້ອງໄດ້ຊື້ເອົາ ລົງຕະຫຼາດຢ່າງດຽວເລີຍ ຊື້ເອົາຢ່າງດຽວ. ຕົວນີ້ແມ່ນຄືການລະຫຼິ້ນຂອງເດັກນ້ອຍໃນຊົນເຜົ່າເຮົານີ້ເນາະ ການລະຫຼິ້ນເຂົາໄດ໋. ເດີ່ນແບບຊີ້ນີ້ຈະເຫັນຫຼາຍຢູ່ໃນຊົນເຜົ່າພີ່ນ້ອງ ບໍ່ວ່າຈະເປັນເດີ່ນຕີບານເຕະຕໍ້ເນາະ ຈະມີຫຼາຍ. ນີ້ ຝົນກໍຕົກນັ້ນແຫຼະນີ້ ເປັນຈຸດລວມຕົວຂອງໄວລຸ້ນຍາມແລງໆ ຫຼືວ່າເດັກນ້ອຍໃນຊົນເຜົ່ານີ້. ເຂົາຈະເກັ່ງໄດ໋ ເຂົາເຕະແຕ່ນ້ອຍພຸ້ນພີ່ນ້ອງເອີຍເນາະ. ກວ່າເຂົາຊິໃຫຍ່ມານີ້ ເຂົາຕີລັງກາໄດ້ແລ້ວ. ອາກາດເຢັນແລ້ວກິນເຫຼົ້າເນາະ. ເອົາ ຂໍຖ່າຍທຳໜ່ອຍເດີ ແຕ່ວ່າພາກັນກິນໂລດ ບໍ່ເປັນຫຍັງ. ຊິຂໍຖ່າຍຊື່ໆດອກ. ໃຊ່ ອັນນັ້ນນະ ຊີ້ນໝູປ່ານີ້. ໂອ້ ສະບາຍດີ ເບັນຊວນ ເບັນຊວນ ຊີ້ນໝູປ່າເນາະ. ເອົາບໍ່ຈັກຈອກໜຶ່ງ? ໂອ້ ບໍ່ເອົາ ບໍ່ເອົາ ຂອບໃຈຫຼາຍໆ ບໍ່ເອົາ ບໍ່ເອົາ ຂ້ອຍບໍ່ສະບາຍ. ຂອບໃຈເດີ ບໍ່ແມ່ນວ່າອັນນັ້ນ ແມ່ນໆ ບໍ່ແມ່ນວ່າບໍ່ຢາກນຳນັ້ນນີ້ເດີ. ແມ່ນ. ຂໍໂທດຂໍອະໄພນຳຫຼາຍໆ ທີ່ບໍ່ໄດ້ກິນນຳເນາະ. ເຈົ້າ ເຈົ້າ ເອົາໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະ ກິນເຂົ້າກິນຫຍັງກະ. ອັນນີ້ຄືຊີ້ນໝູປ່າ. ຊີ້ນໝູປ່າ. ຊີ້ນໝູປ່າພີ່ນ້ອງເອີຍ ເພິ່ນກິນກັບເຫຼົ້າຂາວ. ເຫຼົ້າຂາວນີ້ຕົ້ມເອງບໍ່? ຕົ້ມເອງ ຕົ້ມເອງ ຕົ້ມເອງເລີຍ. ໂອ້ ຄັກເນາະ ທາງໃນເນາະ ບໍ່ຕ້ອງຊື້ເນາະ. ບໍ່ຕ້ອງຊື້ ຕົ້ມເອງ. ຕົ້ມປະມານຈັກມື້? ຕົ້ມເຫຼົ້ານີ້ມັນຈຶ່ງໄດ້ລິດໜຶ່ງ. ມື້ດຽວ. ໂອ້ ມື້ດຽວ. ໄດ້ ມື້ດຽວ. ໄດ້ ອັນນັ້ນເຮົາອັນເຮັດອັນປະມານເປັນເດືອນພຸ້ນເດ້. ໝັກໄວ້. ເຫຼົ້າໂທກ່ອນເດ້. ເຫຼົ້າໂທກ່ອນ. ໂດຍ. ເຫຼົ້າໂທນີ້ກິນງ່າຍແຕ່ເມົາໄວ. ໂດຍ ໂດຍ. ເມົາແລ້ວໂອ້ໜັກເລີຍ. ໂດຍ ບໍ່ຂົມເນາະເຫຼົ້າໂທນີ້ ກິນນີ້ແຊບຫວານ ແຕ່ວ່າບາດເມົາເດີ ໂຫ ພີ່ນ້ອງເອີຍ ໜັກ ໜັກກວ່າເຫຼົ້າອັນນັ້ນອີກ. ອັນນີ້ເຫຼົ້າຂາວຕົ້ມ. ເຫຼົ້າຂາວຕົ້ມເອງ. ເຫຼົ້າຂາວ. ຕົ້ມມື້ໜຶ່ງໄດ້ຈັກລິດ? ມື້ໜຶ່ງ ເຫຼົ້າຂາວນີ້ ໄດ້ປະມານ 20 ລິດ ຄັນໝົດມື້. ໂອ້ ໄດ້. ຖ້າວ່າມີຄົນມາຊື້ທາງນອກນີ້ຂາຍລິດເທົ່າໃດ? ສົມມຸດເຂົາມີຄົນມາ ລິດໜຶ່ງ 50,000. ລິດໜຶ່ງ 50. ໂອ້ ມັນໃຊ້ເວລາດົນເນາະ. ໂດຍ. ເອົາ ພາກັນກິນເລີຍເດີ ບໍ່ເປັນຫຍັງ ຂອບມົກຂອບໃຈຫຼາຍໆ. ໂດຍ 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 ໂດຍ. ໂຊກດີ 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 ຢູ່ດີມີແຮງເດີ. ໂດຍ ໂດຍ. ເປັນຊວນ ເປັນຊວນ ເປັນຊວນຄືກັນ. ອ້າວ ຍ່າງເລາະກັນຕໍ່ພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ໄປໄຮ່ ບໍ່ໄດ້ໄປເຮັດວຽກ ຊ່ວງນີ້ຝົນຕົກ ກໍພາກັນນັ່ງກິນເຫຼົ້າ. ຂອງແກ້ມເພິ່ນກໍຄືໝູປ່າ ຊີ້ນໝູປ່າໄດ໋ ທາງນີ້ຍັງອຸດົມສົມບູນໃນບ້ານບ່າວໂນດນະ. ສະບາຍດີ ສະບາຍດີ. ໂອ້ຍ ໂອ້ ບໍ່ໄດ້ໄປໄຮ່ເນາະ ຝົນຕົກເນາະ. ເມື່ອຍເນາະ. ເມື່ອ ພາກັນນັ່ງເຮືອນໃຜເຮືອນມັນ. ມາແຕ່ສວນແລ້ວ. ບໍ່ແມ່ນວ່າໄປມາແຕ່ເຊົ້າພຸ້ນເນາະ. ເຂົ້າໃຈແລ້ວບັດນີ້ ຄິດວ່າເມື່ອຍ ເມື່ອຍ ເມື່ອຍ. ບໍ່ແມ່ນ ຄືຄວາມໝາຍຂອງເພິ່ນກໍຄືວ່າເພິ່ນໄປມາແຕ່ເຊົ້າແລ້ວພີ່ນ້ອງ ໄປໄຮ່ ເມືອແຕ່ສວນ ມາແຕ່ເຊົ້າ. ເອົາ ໂດຍ. ໂອ້ ເດັກນ້ອຍຫຼາຍໄດ໋ ໝູ່ບ້ານນີ້ໄດ໋ພີ່ນ້ອງເນາະ. ການລະຫຼິ້ນຂອງເດັກນ້ອຍ ເຂົາບໍ່ນຸ່ງເຄື່ອງ ກໍເລີຍວ່າຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງບໍ່ໄດ້. ໃຊ້ຢູ່ນີ້ ຄັນແມ່ນໃຊ້ຈານດາວທຽມ ໃຊ້ຈານດາວທຽມລາວເນາະ. ແມ່ນ. ແຕ່ວ່າທາງນີ້ເຂົ້າໃຈບໍ່ພາສາຫວຽດນາມ? ເຂົ້າໃຈໜ້ອຍໜຶ່ງ. ພາສາໄທເດເຂົ້າໃຈບໍ່? ບໍ່. ຮັກເບິ່ງເນາະ ເບິ່ງຊ່ອງໄທຫາເບິ່ງບໍ່? ເບິ່ງຊ່ອງໄທ. ຊ່ອງໄທກໍເບິ່ງ ຊ່ອງລາວກໍເບິ່ງ ແມ່ນບໍ່? ແມ່ນ. ຫວຽດນາມກໍເບິ່ງ. ເບິ່ງ. ໂອ້ ແປວ່າບໍ່ໄດ້ໃຊ້ໂທລະສັບ ແຕ່ວ່າໃຊ້ໂທລະທັດເອົາ ທີວີເອົາເນາະ. ແມ່ນ. ພໍໄດ້ເບິ່ງຂ່າວໂລກພາຍນອກ. ເອົາ ໂອ້ ຖືວ່າເຮົາຍ່າງອ້ອມໄກເຕີບ. ນີ້ກໍເຮືອນ ເຮືອນຄົນທຸກບັດນີ້. ຄົນທຸກບ້າຄືກັນ. ໂອ້ ເປັນບ້າ. ເປັນບ້າຄືກັນ. ລາວຢູ່ບໍ່? ລາວໄປແລ້ວ. ລາວຍ່າງບໍ່? ເສຍຫຍ້າ. ເອົ້າ ຫາກເປັນບ້າໄປເສຍຫຍ້າ. ບ້າ. ໂອ້ ໃຫ້ຫົວໜ້າເບິ່ງຫັ້ນຢູ່ເຮືອນລາວ. ເຮືອນຄົນບໍ່ເຕັມພີ່ນ້ອງ. ຄົນບໍ່ເຕັມຮ້ອຍ. ຄົນບໍ່ເຕັມຮ້ອຍ ແຕ່ວ່າຍັງຊ່ອຍວຽກຜູ້ອື່ນໄດ້ຢູ່ເນາະ. ລາວຫາກໄປເສຍຫຍ້າແລ້ວ. ເສຍທຳມະຊາດ. ໂອ້ ເປັນບ້າແຕ່ທຳມະຊາດເລີຍແຕ່ນ້ອຍ. ບໍ່ ຕຳອິດຫັ້ນລາວເອົາເມຍ ພຸ້ນຢູ່ບ້ານກະເປຫັ້ນລາວເອົາເມຍ. ລູກຫັ້ນໄດ້ແລ້ວ. ລູກຈັກຄົນ? ສາມຄົນ. ລູກສາມຄົນ. ໂອ້ ດຽວນີ້ຫັ້ນໃຫຍ່ໝົດ ລູກລາວຫັ້ນກໍເອົາຜົວແລ້ວ. ເອົາຜົວໝົດແລ້ວ. ລາວຢູ່ຜູ້ດຽວບໍ່ປານນີ້? ດຽວນີ້ຫັ້ນລາວຫັ້ນຢູ່ຜູ້ດຽວ. ໂອ້ ລູກ ໄດ້ລູກສາວໝົດເລີຍ? ລູກສາວຫັ້ນສອງຄົນ ລູກ ຊາຍຜູ້ໜຶ່ງ. ລູກຊາຍຢູ່ໃສບັດນີ້? ຍັງຫັ້ນຢູ່ບ້ານລະແຊງ. ບ້ານເມຍພຸ້ນ. ບ້ານເມຍ. ລາວລະມາຢູ່ບ້ານຄືນ. ກັບມາຢູ່ບ້ານຄືນ. ແມ່ນ. ເປັນບ້າ ແຕ່ວ່າຍັງພໍຊ່ວຍເຫຼືອຄົນອື່ນໄດ້. ແມ່ນ. ແບບວ່າຍັງເຂົ້າໃຈຢູ່ເນາະ. ເຂົ້າໃຈ. ແຕ່ວ່າບັດມື້ຂຶ້ນກໍຂຶ້ນແມ່ນບໍ່? ແມ່ນ. ເອົາ ໄປໆໆ ພີ່ນ້ອງ ນີ້ແຫຼະກໍຄືຄວາມຮູ້ເດ້ ຄວາມຮູ້ອັນກ່ຽວກັບໝູ່ບ້ານເພິ່ນເນາະ. ບັດຊວນ ສະບາຍດີ. ເບັນຊວນ ເບັນຊວນ ບໍ່ແມ່ນບັນຊວນໄດ໋ທາງນີ້. ກາງລາວເນາະ. ບໍ່ເຂົ້າໃຈພາສາລາວ. ອັນນີ້ບໍ່ໄດ້ໄປໄຮ່ເນາະ. ວ່າງໆແລ້ວນີ້. ວ່າງແລ້ວກະຫາຜົມຫງອກໃຫ້ກັນ. ແມ່ກັບລູກບໍ່ ຫຼືວ່າແມ່ເຖົ້າ? ຄືຍ່າ. ຍ່າ ຍ່າ. ໂອ້ ລູກໃພ້ອັນນີ້. ເອີ ລູກໃພ້. ເອີ ເປັນລູກໃພ້. ທາງນີ້ສ້າງຄອບຄົວແຕ່ນ້ອຍເນາະ. ແລ້ວກິນໃຫ້ມັນຂົມເດ້ ໃບຕົວນີ້. ອັນນີ້ທາງບ້ານເຮົາຈະຮ້ອງວ່າຜັກຫຍັງວະອັນນີ້ ບໍ່ຈື່ເວີຍ. ບໍ່ຈື່ ບໍ່ຈື່ທາງບ້ານຂ້ອຍ. ທາງບ້ານເຈົ້າຮ້ອງແນວໃດ? ອາຕວຍ. ອາຕວຍ. ແມ່ນດອກລີ້ນໄມ້ບໍ່? ເອີ ດອກລີ້ນໄມ້. ເອີ ແມ່ນດອກລີ້ນໄມ້. ແມ່ນໆ ບໍ່ແມ່ນບໍ່? ດອກລີ້ນໄມ້ຕ່າງ ດອກລີ້ນໄມ້ອະ ແລ້ວກໍບັດບັດນະ. ບັດ ອັນນີ້ທາງນີ້ຮ້ອງວ່າອາຈວຍ. ເອົາເຮັດຫຍັງກິນ? ອາຕວຍ. ເອີ ຕົ້ມບໍ່? ຕົ້ມ. ຕົ້ມກິນກັບແຈ່ວ. ເອີ. ໂອ້ ບໍ່ຂົມບໍ່? ຂົມ. ໂອ້ ມີເພຍ. ແມ່ນ ມີເພຍ ແມ່ນ ມັນຂົມໄດ໋ ມີເພຍໄດ໋. ມັນຂົມ ມັນມີ ເອີ ແມ່ນ ແມ່ນຄວາມລາວ. ໂຕນີ້ຈະເປັນຫ້າງຮ້ານພີ່ນ້ອງ ຢູ່ໃນອັນບ້ານຊົນເຜົ່າເຮົາເນາະ. ມີຈັກຮ້ານຢູ່ບ້ານນີ້? ສອງ. ສອງຮ້ານເທົ່ານັ້ນ. ໜຶ່ງ ໂຕນີ້ຫັ້ນຮ້ານນ້ອງຂ້ອຍ ຢູ່ທາງຫັ້ນກໍພີ່ນ້ອງຄືກັນ. ໂອ້ ຕັ້ງນຳກັນ. ເອີ ພໍ່ ອ້າຍພໍ່ຂ້ອຍ. ເອີ ເປັນພີ່ນ້ອງກັນ ເຊື້ອສາຍດຽວກັນ. ມາເບິ່ງ ຂ້ອຍຊິລ້ຽງເອັມຮ້ອຍເຈົ້າ. ໄປ ເຂົ້າໄປໃນແດ່ ພາເຂົ້າໄປແດ່. ມີຄົນຢູ່ຢູ່ບໍ່? ມີ ມີ ມີ. ສະບາຍດີ. ບໍ່ ເນາະ ຮ້ານຄ້າຮ້ານຂາຍເພິ່ນກະຊິເປັນຮ້ານແບບຊີ້ພີ່ນ້ອງເອີຍ ບໍ່ໃຫຍ່ເນາະ ຮ້ານນ້ອຍໆ ແຕ່ວ່າເຄື່ອງໃນໆນີ້ຄົບເດ້. ຈະມີສິນຄ້າໄທແດ່ ສິນຄ້າຫວຽດນາມແດ່ ແລ້ວກະສິນຄ້າລາວແດ່. ນີ້ ໂຕນີ້ຈະເປັນສິນຄ້າໄທພີ່ນ້ອງເນາະ ເປັນຂະໜົມໄທນະ ໂຕນີ້ນະ ສົ່ງມາແຕ່ໄທ. ໂຕນີ້ຈະເປັນແປ້ງນົວ ແປ້ງນົວທາງນີ້ຮ້ອງແນວໃດອ້າຍ ມີບໍ່? ແປ້ງນົວຄືກັນ. ແປ້ງນົວຄືກັນ. ໂອ້ ແປ້ງນົວຂອງຫວຽດນາມ. ມີຢາພ້ອມພີ່ນ້ອງ ມີຢາກິນ ໃຜບໍ່ສະບາຍກໍກິນຢານີ້ກໍໄດ້. ເອົາ ດຽວລ້ຽງນ້ຳອ້າຍເພິ່ນກ່ອນ. ເອົາ ໃສ່ ເອົາແມ່ເຈົ້າ ເອົາອັນໜຶ່ງ ຂ້ອຍບໍ່ໄດ້ກິນດອກ ຂ້ອຍນະ ຂ້ອຍກິນອອກມາແລ້ວ. ເອົາເອັມຮ້ອຍຊະ. ເທົ່າໃດເອັມຮ້ອຍ? 10 ພັນ. ເອີ ເທົ່າໃດລວມໝົດ? ພໍດີ ພໍດີເທົ່າໃດ? ເອົາໂຕນີ້ ເອົາໂຕນີ້ແທນເນາະ. ເອີ ພໍດີ 20 ເນາະ. ພໍດີ 20 ພັນ ແມ່ນບໍ່? ນີ້ຄືພໍ່ຄ້ານ້ອຍ ພໍ່ຄ້ານ້ອຍໃນບ້ານ ພີ່ນ້ອງ. ນີ້ກໍຄືບ້ານໂຈະເກົ່າ ຫຼືບ້ານໂຈະໄຮນັ້ນເອງເນາະ. ເປັນໝູ່ບ້ານທີ່ຢູ່ລຽບກັບແມ່ນ້ຳເຊລະມັງເນາະ. ໝູ່ບ້ານທີ່ເປັນໝູ່ບ້ານທີ່ບໍ່ໃຫຍ່ພີ່ນ້ອງ ປະມານ 40 ຫຼັງຄາເຮືອນ ແຕ່ວ່າຜູ້ຄົນຢູ່ທາງນີ້ຈະຫຼາຍເດ້ເນາະ. ເຖິງວ່າ 40 ຫຼັງຄາເຮືອນ ແຕ່ວ່າຄົນຢູ່ນີ້ເປັນປະມານ 100 ກວ່າຄົນພີ່ນ້ອງ ແລະເປັນໝູ່ບ້ານເກົ່າແກ່ຂອງຊົນເຜົ່າປະໂຄເຮົາເນາະ. ເຂົາຢູ່ໃນນີ້ປະມານ 100 ກວ່າປີແລ້ວພີ່ນ້ອງເນາະ. ເປັນຊົນເຜົ່າດັ້ງເດີມຂອງຊົນເຜົ່າປະໂຄເລີຍເນາະ. ບ້ານນີ້ຂຶ້ນກັບເມືອງຕາອຸຍ ຕາອຸຍ ບ້ານນີ້ຂຶ້ນກັບເມືອງຕາອຸຍ ແຂວງສາລະວັນນັ້ນເອງເນາະ. ເອົາ ພີ່ນ້ອງ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍເນາະ. ບໍ່ມີຫຍັງຫຼາຍ ກິດຈະກຳບໍ່ຫຼາຍປານໃດ. ຊາວບ້ານເຂົາເຈົ້າບໍ່ຄ່ອຍຢູ່ເຮືອນແດ່ ບາງຄົນກໍອອກໄປໄຮ່ໄປສວນ ບາງຄົນກໍຢູ່ຊື່ໆ ກໍບໍ່ມີກິດຈະກຳອີ່ຫຍັງພີ່ນ້ອງເອີຍ. ມີແຕ່ມາຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະເນາະ. ກໍຕ້ອງຂໍຂອບມຸກຂອບໃຈພີ່ນ້ອງໝົດສູ່ຄູ່ສູ່ຄົນແຫຼະ ທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ບາຍບາຍເດີພີ່ນ້ອງ ເຈີກັນ EP ໜ້າ.